ສະບາຍດີປ້າລຸງເນາະ. ໄປແຫຼະ. ວ້າຍ ແມ່ເລື່ອງຫັ້ນ ແມ່ຕົວເຮົາເວົ້ານະ. ຫາກິນເຂົ້າແລ້ວ ວ່າລົດເມົາເຂົ້າມາຖ້າແລ້ວ. ເຂົາຈະບໍ່ຢາກຫານເອົາ ຊີ້ສະຕະໄດ້ຕາຍ ຊີ້ສະຕະໄດ້ຕາຍເອີຍ. ໂອ້ຍ ບໍ່ຈັກ ຕຽມຜ້າໄວ້ແຕ່ເຊົ້າພຸ້ນແຫຼະລຸງເອີຍ. ເອົາໄປກໍຈະຊິໄດ້ຖ່າຍແລ້ວບໍ່? ຊິງໍໃສ່ຊິມນີ້ແຫຼະ ໃສ່ຊິມນີ້ ຮະ ໃສ່ຊິມໄປຟັງຜູ້ຈັກໃຜຊິໃສ່ໃຫ້. ຄັນຢູ່ໃນມຸກດາຫານນະມັນມີຢູ່ລຸງ ເຂົາເຈົ້າຂາຍຊິມເດ້ ແຕ່ວ່າເຮົາຈຳບໍ່ໄດ້ ຄືວ່າແລ້ວ ເຂົາຈ້ຳບັດຈ້ຳຫຍັງເຂົາຈ້ຳໃຫ້ເອງ ຄັນເຂົາຈ້ຳ ເຮົາຈ້ຳເອງ ເຮົາຍັງພໍວ່າ ພໍຈະໄດ້ໃສ່ຄາວດຽວ. ໝາກມ່ວງໄດ້ພໍເປົ່າແລ້ວແມ່. ໝາກມ່ວງໄປໃສບັດນີ້? ໄປນຳ ໄປນຳເລີຍລູກ ພໍ່ຊິໄປ. ໂອ້ຍ ອີຫຍັງກໍແສບຫະ? ໄປສົ່ງໃຫ້ລູກ. ຢາກໄປນຳ. ເອົາມ່ວງມາເລີຍເດີ. ເອົາໄວ້ ແລ່ນ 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 ແລ່ນໄວ້ ເຂົາຖ້ານະ. ເສືອຍັງບໍ່ມາຢູ່. ເອີ ເງິນໄປໃສເຮີ້ຍ ເງິນ? ເງິນຖົງ. ເອີ ບໍ່ຢາກໄວ້ ເຮົາຊິໄວ້ ໄວ້ໄປເຕີມນ້ຳມັນ ເຕີມຢູ່ມັນປ້ຳນ້ຳມັນ. ເອີ ໂອ້ຍ 30 40 ກໍບັກຫຼາຍໜຶ່ງໃຫຍ່ ນ້ຳມັນນະ. ເງິນ 50 ບາດ ເຈົ້າມີເງິນຢູ່ທີ່ເຈົ້າ ບໍ່ມີເງິນຈັກກີບເລີຍ. ບໍ່ໄດ້ປ່ຽນເງິນ ແລ້ວເຈົ້າຈະປ່ຽນຂ້ອຍບໍ່? ພີ່ແມ່ນພີ່ລາວເວົ້າແລ້ວ ລາວບໍ່ຈັກເນາະ ກັບລົດເມົາເນາະ. ເຂົາໂທມາຫາພີ່ ຈັກຊິເປັນຈັ່ງໃດບໍ່ລຸງ ງານການເປັນຈັ່ງໃດກໍແມ່ນໄດ້ສູ້ແຫຼະ ເປັນຈັ່ງໃດກໍໄດ້ສູ້ຕາຍແຫຼະ. ຖ່າຍແລ້ວມື້ເຊົ້ານີ້ ໃຫ້ປ້າລຸງເບິ່ງແລ້ວ ສູ້ແລ້ວໄປຜູ້ບາດນີ້. ໝາກມ່ວງຮະ ເອົາໝາກມ່ວງມາແດ່ເດີ ຊິໄປໃຫ້ພໍ່ເຖົ້າ. ປ້າລຸງ ກ່ອນອື່ນພໍ່ນ້ອງມອດກໍຈະໄດ້ໄປສົ່ງນ້ອງມອດໄປກຸງເທບແລ້ວ ປ້າລຸງເອີຍ ບາດນີ້. ແດດມາກໍຊິໄປສົ່ງອ້າຍກັນ. ຊິຢາກໄປສົ່ງບໍ່? ເອີ ເພາະວ່າງານການຢູ່ບ້ານກໍມັນກໍບໍ່ມີງານທຳ ນ້ອງມອດກໍຊ່ວງນີ້ກໍລຳບາກແຫຼະ ລຳບາກກໍທົນຊະກ່ອນ. ເຮັດໄດ້ ເປັນຈັ່ງໃດກໍເປັນແລ້ວປ້າລຸງບາດນີ້. ເພາະວ່າເພິ່ນກໍຈະໄປທຳງານ ຢູ່ບ້ານ. ບໍ່ ເອົາໄປບໍ່ໄດ້ເບິດ. ເພາະວ່າຈະໄປຫຼາຍ ຢ້ານເຈົ້າເຮັດໃໝ່ໄປໄດ້ ເຮັດໃໝ່ ເນາະ. ພໍໄດ້ນຸ່ງຊະກ່ອນ ເຮົາໄປແລກ ພໍໄດ້ນຸ່ງ. ໂອ້ ເອົາໄປເສື້ອແຂນຍາວນະ ຫຼາຍ ຫຼາຍ ເສື້ອແຂນຍາວນະ ສີ່ໂຕ ຫ້າໂຕ. ເອີ ເສື້ອແຂນຍາວເນາະ ຫ້າໂຕ ໄປນຸ່ງ. ຍັງຊິກິນ ຍັງຊິເອົາໄປ ໂອ້ຍ ຮະ ໂອ້ ພໍແລ້ວ ພໍແລ້ວ ໂອ້ ຫຼາຍ ຫຼາຍ. ເດ້ ກົດຊອດນະ. ນັ້ນແຫຼະ ເອົາເມືອເບິດມາແລ້ວໄປເບິດນະ. ຫຼາຍຄົນເຈົ້າກິນ. ລົດເມົາເຂົາຍັງເກັບຄົນຢູ່ ໄປຖ້ານ້ອງຄຽນເຮົາ. ເດືອນ 6 ໄປເດີ ເດືອນກໍເດືອນ ເອີ ຈັ່ງນັ້ນກໍຕົກກ້າແລ້ວໜ້າເລີຍນີ້. ໄປ ໂອ້ ຫຼໍ່ເວີຍ. ຫຼໍ່ ຫຼໍ່. ພຸ້ນນະ ສະບາຍດີປ້າລຸງເນາະ. ໄປໃສ? ສັ່ງໄອ້ມັດ. ສັ່ງໄອ້ມັດ. ເອີ. ຕຽມຕົວຊິໄປສົ່ງອ້າຍນະປ້າລຸງ ໃສ່ເອງຍັງເອງອີກ. ຊິບໍ່ເມົາລົດບໍ່ເນາະ? ໂອ້ຍ ບໍ່ເມົາລູກ ລົດຕູ້ ລົດຕູ້ບໍ່ເມົາ. ໂອ້ຍ ແຕ່ວ່າອັດຄັກແທ້ລົດຕູ້. ບໍ່ເມົາ. ຢາແກ້ແພ້ເດີ ນ້ຳ. ເອີ ຢາແກ້ແພ້ ຢາແກ້ແພ້. ລົດໄດ້ບໍ່ຄັບ? ເຕີມເບິ່ງຕີນລໍ້ລົດນີ້ບໍ່ ບໍ່? ເອີ ເອີ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ເຕີມລົມມື້ນະ. ເອີ ໄປຮອດແຕ່ບາງຫຳຈັ່ງລົງໃຫ້ປ້າລຸງເບິ່ງ. ໄປ ໄປ. ນີ້ເຕີມໃສ່ນ້ຳມັນ. ໂອ້ຍ ໃນປ້ຳອັນນີ້ເຮົາເຕີມແລ້ວນ້ຳມັນມື້ເຊົ້ານີ້ລິດໜຶ່ງ ເອົາໄວ້ຈຸມເຈົ້າຜູ້ຊິຂີ່ຕະຫຼອດແລ້ວເຕີມລົງມາຫວາ. ໂອ້ ມາຮອດໝ່ອງຖ້າແລ້ວລຸງເອີຍ ຕ້ອງຖ້າລົດເມົາເພິ່ນ. ຄົນເຂົາໄປກໍຫຼາຍເນາະ ມາຖ້າຫຼາຍອີ່ຫຼີຄົນ ຖ້າຫຼາຍຄົນ. ສະບາຍດີປ້າລຸງ. ແສບນ້ອຍ ແສບນ້ອຍ ຊິມາສົ່ງນ້ອງມອດຂຶ້ນລົດ. ມາສົ່ງ ຢາກມານຳເຂົາວ່າ ຫາກໍໄປເຕີມນ້ຳມັນມາໃຫ້ ໄປແວ່ເອົາມ່ວງໃຫ້ພໍ່ເຖົ້າ ພໍ່ເຖົ້າບໍ່ຢູ່. ບໍ່ຢູ່. ອີກລົດປະມານເທົ່າໃດລູກ? ຮະ? ລົດປະມານ ຈັກເດ້ ເຮົາແຊັດໄປ ບໍ່ທັນວ່າແນວໃດ ນະ ແຊັດໄປເນາະ. ຮ້ານຂາຍແມ່ໃຫຍ່ ເພິ່ນກໍຢູ່ຫັ້ນເດ້ ແມ່ໃຫຍ່ຕະວັນນະ. ເອີ ແມ່ເຖົ້າ ບໍ່ກ້າໄປບອກເພິ່ນແລ້ວ. ແມ່ກໍບອກກັນເນາະ. ບໍ່ກ້າໄປບອກດອກ ແຊວໜ້ອຍ ບອກກໍໄດ້. ບໍ່ໄດ້ບອກ. ເວລາໄປແລ້ວເດ້. ເວລາໄປແລ້ວ ໄປກະເຂົາເອົາງົວມາໃຫ້ ກະເຮັດແຕ່ນ້ອງຄູນນັ້ນແຫຼະ ນ້ອງຄູນເຂົາບໍ່ທູນຢູ່ເຮືອນ. ຫາເງິນກໍບໍ່ໄດ້ເນາະ. ເພາະວ່າເວລາມັນກະ ດຽວນີ້ກໍລົງໄຮ່ລົງນາ ແຕ່ວ່າເງິນຄຳກໍບໍ່ມີເດ້ ນ້ອງມອດ. ໂອ້ຍ ຕະກີ້ວ່າເຊັດນາແຫຼະ ລຸງເອີຍ ຕະກີ້ວ່າເຊັດນາ ເຮັດນານຳພໍ່ນ້ອງມອດທົ່ງໜຶ່ງເດ້ ໂຕທີ່ເຂົາລຸງມັນບໍ່ເຮັດ ແລ້ວວ່າຊິໄປເຮັດເອົາປີນີ້ ເພາະວ່າມັນຫຼາຍເລື່ອງເນາະ ມັນຫຼາຍ ບໍ່ມີເງິນ ຢ່າງບໍ່ມີເງິນມີຄຳ ມີເງິນມີຄຳນີ້ແລ້ວກໍນັ້ນແຫຼະ ຄ່າດອກຄ່າດອງນ້ອງມອດກໍບໍ່ທັນຈົບອີກ ຢືມມາແດ່ເປັນຄຳ. ຈັກຊິເປັນແນວໃດງານກັບລຸງເອີຍ ຕິດຕາມໄປແຫຼະ. ນ້ອງມອດກໍຍັງຊິມີໂອກາດໄດ້ຖ່າຍຄລິບອີກຢູ່ບໍ່ ໄປຜູ້ ຫຼືວ່າໃດໆ ກໍບອກປ້າລຸງຕິ. ກໍມີໂອກາດ ຄັນບໍ່ມີຢູ່ແລ້ວໂອກາດເນາະ ມັນໄດ້ຖ່າຍແລ້ວ ແຕ່ວ່າມັນຊິລົງໄດ້ລົງບໍ່ໄດ້ແຫຼະ ມັນຝັ່ງເຮົາມັນກັບຝັ່ງເຂົາມັນບໍ່ຄືກັນເລີຍ. ຄືນ້ອງມອດລົງນຳອ້າຍສຸດນະ ກໍບໍ່ໄດ້ລົງຄລິບ ລົງໄປໄອ້ເຂັມ ບໍ່ໄດ້ລົງຄລິບແນວໃດ ຍ້ອນວ່າຢ້ານມັນລົງບໍ່ໄດ້ ກໍເລີຍວ່າບໍ່ໄດ້ລົງ ບໍ່ໄດ້ລົງ. ບັດນີ້ອ້າຍເພິ່ນວ່າລົງໄດ້ ເພາະວ່າເຮົາບໍ່ໄດ້ຖອດຊິມເກົ່າອອກເດ້ ມັນກໍເລີຍລົງໄດ້. ໂອ້ຍ ເສຍດາຍສຸດນະ ບໍ່ໄດ້ຖ່າຍຄລິບໃຫ້ປ້າລຸງເບິ່ງ. ໂອ້ຍ ຊຸດນີ້ແຫຼະວ່າ ບາດນີ້ກໍບໍ່ທຳປາກະຖ່າຍ ຊິເປັນເທື່ອທີສອງແລ້ວທີ່ນ້ອງວ່າຊິລົງເຮັດງານ ເທື່ອທີສອງແລ້ວເນາະ. ແມ່ນ ຊຸດນັ້ນລົງໄປກໍຈັກມື້ ຫ້າມື້ ຫ້າມື້ ຫ້າມື້ຊິວ່າ ຫ້າມື້ ຊຸດນີ້ ຄັນວ່າຢູ່ໄດ້ກໍຢູ່ເປັນປີພຸ້ນແຫຼະ ລຸງເອີຍ ປີສອງປີມັນຢູ່ໄດ້. ກໍຊີວິດ ແລ້ວແຕ່ງານແມ່ນ ຊີວິດນ້ອງມອດກໍລຳບາກແລ້ວ ປ້າລຸງເອີຍ ຊ່ວງນີ້ກໍລຳບາກແຮງ ເພື່ອຊິຜ່ານອຸປະສັກໄປໄດ້ອີກ. ຕອນນີ້ຈັກປີແລ້ວຕອນນີ້? ຕອນນີ້ນ້ອງມອດກໍບໍ່ແມ່ນ 16 17 16 17 ແລ້ວບໍ? ແມ່ນ. ໂອ້ຍ ແມ່ນ 18 ແລ້ວບໍ່ຈັກ ຂອງອັນ ເອົາກັບດອກຄູນນະ ເຂົາວ່າ 17 ປີເດ້ນະປຶ້ມນະ. 17 ປີ ເອົາກັນ 2 ປີແຫຼະ. 2 ປີ 17. ປະມານ 17 18 ບໍ່ຈັກ ເພາະວ່າຊ່ວງເອົາເຂົາເຈົ້າວ່າ 17 ເນາະ ຜ່ານມາ 2 ປີແລ້ວບັດນີ້ ປະມານ 18 19 ແລ້ວບໍ່ຈັກ. ບໍ່ທັນຮອດ. ບໍ່ຮອດດອກ ບໍ່ຮອດດອກ 19 ບໍ່ຮອດ. ເອື້ອຍນະຍັງຮອດກໍ 19 ແລ້ວ. ແມ່ນໆ ລົດເນາະ ຮອດຊະແລ້ວ ກັນປີດຽວ. ຮ້ອນຫຼາຍ ໂອ້. ຮ້ອນແຫຼະລູກເອີຍ ໄປຢູ່ພຸ້ນກໍຮ້ອນ ຢູ່ບ້ານເຮົາກໍຮ້ອນ ແຕ່ວ່າມີອາກາດສົດ ບ້ານເຮົາອາກາດສົດ. ໄປພຸ້ນ ແຕ່ຊິວ່າຈັ່ງໃດ ໄປພຸ້ນເນາະ ຮະ ຊິເຮັດຈັ່ງໃດວະ ຊິມມັນກໍບໍ່ມີ ເນັດກໍບໍ່ມີ. ຊິວ່າຈັ່ງໃດ ໂທຫາເອື້ອຍເພິ່ນເນາະ ຄັນໄດ້ໄປໃສ່ຊິມຍັງໄຄວ່າລົງໄປ ໃກ້ຮອດມຸກດາຫານ ໃນສະຫວັນກໍມີຊິມ ຢູ່ຝັ່ງໃກ້ຊິຮອດມຸກດາຫານນະ ຝັ່ງພຸ້ນມີໄດ໋ຊິມນະ. ເພິ່ນຖາມເອົາບໍ່ຊິມ ບໍ່ຊິມ ຫາກເຂົາ ເຂົາລົງທະບຽນບໍ່? ລົງແລ້ວ ເຕີມເນັດໃຫ້ແລ້ວ 300 ບໍ ຍັງນີ້ແຫຼະ ຊິມເນັດນະ. ມື້ແລກກ່ອນຂຶ້ນລົດແລ້ວ ບາງຄັ້ງກໍບອກເອື້ອຍລຳວ່າ ໃຫ້ຄຸຍກັບລົດເໝົານະວ່າໄປລົງຢູ່ໃສ ຢູ່ໃສ ກ່ອນເນັດເຮົາຊິເບິດ ໃຫ້ເຈົ້າຄຸຍກັນກ່ອນ ວ່າຊິໄປສົ່ງໝ່ອງນັ້ນໝ່ອງນີ້ ເພາະວ່າໄປຮອດຝັ່ງນະ ເຮົາໂທບໍ່ຕິດເດ້. ແມ່ນໆ ໂທບໍ່ຕິດຝັ່ງພຸ້ນນະ ເຮົາບໍ່ມີເນັດເດ້. ເຮົາຕ້ອງໂທ ເຈົ້າຊິໄປວ່າລົງໝ່ອງນັ້ນໝ່ອງນີ້ ບອກເຈົ້າຂອງລົດ ເຂົາຮູ້ເດ້. ມີແຕ່ວ່າເຮົາໂທບໍ່ໄດ້ ເຮົາກໍໄປຮອດ ເຮົາກໍວ່າມັນນັ້ນເດ້ ບາດເຮົາຄຸຍກັນລະອຽດເດ້ ຫັ້ນນະ. ກ່ອນອື່ນພໍ່ຢາກບອກຊີ້ແຫຼະ ເນັດກໍຊິເບິດຍາມໃດ ເນັດຕົວນີ້ກໍໄດ້ ຈະຊິຮອດສະຫວັນຫຼືບໍ່ນີ້? ເນັດນີ້ ຍັງບໍ່ໄດ້ຮອດສະຫວັນຍັງໄຄ ໄປຝັ່ງພຸ້ນຍັງໄຄ ບໍ່ມີເນັດກໍໄດ້. ໄປຢ້ານຕິດຕໍ່ເພິ່ນບໍ່ຕິດນະ. ຊື້ເນັດແລ້ວເຕີມເນັດລູກ ເຮົາກໍໄດ້ນຳທາງຊື້ເຕີມ ຊື້ເຕີມນີ້ແຫຼະເນັດ ຊື້ເປັນບັດ. ໂອ້ ນັ້ນມາທາງລົດກະ ຫາກະຈັກໂມງລູກ? 4 ໂມງ ໂມງບໍ່ ນີ້ ຈັກໂມງວະ? 9 ໂມງ. ຫາກ 9 ໂມງ 9 ໂມງ ປະມານ 10 ໂມງ. ດຽວນີ້ເຂົາເຈົ້າຍັງລໍເອົາຢູ່ທ່າປະຊຸມບໍ່ເຢາະ? ແຖວທ່າປະຊຸມພຸ້ນແຫຼະ. ເຂົາຍັງລໍເອົາຢູ່ທ່າປະຊຸມເດ້. ຂຶ້ນມາຖ້າ ຕາກແດດຖ້າຮ້ອນ. ໂຕນີ້ຮ້ານເຂົາເຈົ້າຂາຍໝູບໍ່ນີ້? ນີ້ລະຮ້ານແມ່ເຖົ້າຂາຍ. ອັນນັ້ນຊິເປັນຮ້ານແມ່ເຖົ້າ. ໂອ້ ຢາກກິນນ້ຳແທ້ລູກຫຼານ ບໍ່ໄດ້ມີນ້ຳກິນເດ້ນີ້. ອົດເອົາ. ອົດເອົາລູກຫຼານ ອົດເອົາ. ຖືຂາຕັ້ງກ້ອງມານຳເດ້ ອັນໜຶ່ງ. ເຮົາຖືຂາຕັ້ງກ້ອງໄປນຳບໍ່ນີ້? ອັນນ້ອຍເດ້. ອັນນ້ອຍມານຳ. ແຊບເນາະ ກໍຢາກມາສົ່ງອ້າຍ. ໃຫ້ຢາກມານຳອີກ. ແຊບເນາະ ຮະ ມື້ອື່ນກໍໄປບຸນແລ້ວບາດນີ້. ເປັນແນວໃດ?